ໄດ້ພໍດີຫ້າໂຕກພຸ້ນພີ່ນ້ອງເອີຍ ຕອນນີ້ກໍແຫ້ງແລ້ວ. ມາເບິ່ງນຳກັນເລີຍພີ່ນ້ອງ ນີ້ຂັ້ນຕອນ ໂອ້ ສວຍງາມຫຼາຍພີ່ນ້ອງ. ເຮົາກໍມາປີ້ນ ແລ້ວກໍມາຕາກໃຫ້ມັນແຫ້ງຄັກໆ ພີ່ນ້ອງ ເພາະວ່າມ້ຽນກິນດົນ ຍິ່ງກິນດົນແຊບຫວານພີ່ນ້ອງ. ເຫັນບໍ່ພີ່ນ້ອງ ຂັ້ນຕອນເຮົາເຮັດ ເຮົາກໍໄດ້ໃສ່ກະທິ ໃສ່ນ້ຳຕານ ຫອມ ຫອມຫຼາຍພີ່ນ້ອງ ແບບຫວານໆ. ມາເບິ່ງຕົ້ນໝາກມ່ວງຊໍພີ່ນ້ອງ ໝາກຫຼາຍ ປີນີ້ຫັ້ນໝາກກະດັກກະດໍ້ເລີຍ. ປີນີ້ຫຼານນ້ອຍອອກມາເກັບແຕ່ເຊົ້າມື້ນີ້ ໃນບັນຍາກາດຍາມເຊົ້າໆ ເກັບເມືອເຮັດໝາກມ່ວງແຜ່ນພີ່ນ້ອງ ສຸກເບິດແລ້ວ ໝາກມ່ວງຊໍບ້ານເຮົາ ຫຼາຍໆ ປີນີ້ຫັ້ນໝາກມ່ວງພິລຶກພິລ່ຳພີ່ນ້ອງເອີຍ. ເບິ່ງຫຼານກະປີນຫົວພຸ້ນ ເກັບໝາກມ່ວງ ເຮັດໝາກມ່ວງແຜ່ນ. ມາ ມາ ຊິຖືໃຫ້ນີ້ ມາ ມາ. ປາໂຕ ພີ່ນ້ອງ ມາເບິ່ງດູນີ້ ເຕັມຄຸເລີຍພີ່ນ້ອງ. ໝາກມ່ວງຊໍສຸກໆ ມື້ນີ້ ໂອ້ ສຸກຄັກສຸກແນ່ອີ່ຫຼີພີ່ນ້ອງ. ເກັບມາເຮັດໝາກມ່ວງແຜ່ນ ໝາກມ່ວງແຜ່ນນະ ມ້ຽນກິນດົນກິນຫຼາຍເທື່ອພີ່ນ້ອງເອີຍ. ຢູ່ບ້ານໄຮ່ບ້ານນາເຮົາກະເປັນຜົນລະໄມ້ທຳມະຊາດຫຼາຍພີ່ນ້ອງ. ມາເບິ່ງຫຼານນ້ອຍອອກມາແຕ່ເຊົ້າມາເກັບໝາກມ່ວງມື້ນີ້ຫາ ໃນບັນຍາກາດຍາມເຊົ້າໆ. ຫວານພີ່ນ້ອງ ໝາກມ່ວງຍັດໂບກເດີພີ່ນ້ອງ ໝາກມ່ວງຍັດໂບກ ໝາກມ່ວງຍັດໂບກ ໝາກມ່ວງສຸກໆ ເບິດແລ້ວ. ປາດໂທ້ ຫອມ ໂອ້ ຫອມຄັກອີ່ຫຼີພີ່ນ້ອງ. ໂອ້ ຫອມ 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 ສຸດຍອດເລີຍ. ປາດໂທ້ ເມືອຍັດໂບກ ຍັດໂບກກະແຊບພີ່ນ້ອງ ໝາກມ່ວງກະດີ. ຢູ່ທົ່ງໄຮ່ທົ່ງນາ ໃນບັນຍາກາດຍາມເຊົ້າ ທົ່ງນາທີ່ກວ້າງໃຫຍ່ໄພສານພີ່ນ້ອງ. ຊ່ວງນີ້ກະຕົກມາຮອດຍາມເດືອນ 6 ຊິຕົກກ້າຕົກມຸ້ງແລ້ວພີ່ນ້ອງເອີຍ ເພາະວ່າຝົນຟ້າຝົນຊົນລະທາຊ່ວງນີ້ກະ ໂອ້ ແຕ່ລະມື້ແຕ່ລະວັນກໍເລີ່ມຕົກລົງມາແລ້ວພີ່ນ້ອງ. ຕອນນີ້ບັນດາຊາວໄຮ່ຊາວນາເຮົາກໍໄດ້ກະກຽມ ໄດ້ໄຖຫຸດໄຮ່ ໄຖຫຸດນາ ໄຖຫຸດຕະກ້າ ກຽມຊິຕົກກ້າຕາມຸ້ງ ຜູ້ບາງຄົນກໍຫວ່ານແລ້ວພີ່ນ້ອງ. ໄປໆ ເມືອ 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 ລຸງກໍຊິເມືອຄືກັນແຫຼະບາດນີ້. ໂອ້ ທຳມະຊາດບ້ານໄຮ່ບ້ານນາເຮົາ ພີ່ນ້ອງເອີຍ ບໍ່ມີຫຍັງປຽບປານໄດ້. ມາເບິ່ງຫຼານກັດ ພຸ້ນຕົກອີກແລ້ວ ຕົກອີກແລ້ວ. ຫຼານກະພາກັນຫາມໝາກມ່ວງ ເມືອເຮັດໝາກມ່ວງແຜ່ນພີ່ນ້ອງ ມ້ຽນກິນຊ່ວງເຮັດໄຮ່ເຮັດນາຈັກໜ້ອຍ. ເຕັມຄຸຫາມເມືອບ້ານແຫຼະ. ຕອນເຊົ້າມາກະ ໂອ້ ພີ່ນ້ອງ ກໍຈະມີຝູງງົວຄວາຍເຕັມທົ່ງໄຮ່ທົ່ງນາແຕ່ເຊົ້າ. ກາບທັກທາຍສະບາຍດີພີ່ນ້ອງປ້ອງປາຍໝົດສູ່ຄູ່ສູ່ຄົນ ໃນບັນຍາກາດຍາມເຊົ້າພີ່ນ້ອງ. ມື້ນີ້ກໍໄດ້ອອກສວນ ມື້ນີ້ບໍ່ໄດ້ອອກມາດົນແລ້ວ ມື້ນີ້ກໍອອກມາຈອບຮົ້ວຈອບສວນຢູ່ເດີ່ນພີ່ນ້ອງ. ມາເບິ່ງຕົ້ນໄມ້ກິນໝາກຂອງເຮົາ ຕອນນີ້ກໍຕົ້ນໝາກມ່ວງ. ມາເບິ່ງປີນີ້ໝາກມ່ວງດົກຫຼາຍໆ ພີ່ນ້ອງເອີຍ. ມາເບິ່ງກໍດີ ມາເບິ່ງໝາກມ່ວງນີ້ຕ່ຳໆ ໜຶ່ງ ປ້າ ເຜີດີຈຳດິນເລີຍພີ່ນ້ອງ. ໝາກມ່ວງນີ້ກຳລັງແກ່ ໃກ້ຊິສຸກແລ້ວພີ່ນ້ອງ ອີກບໍ່ດົນບໍ່ນານ ເພາະວ່າໝູເຮົາກໍຜູກເບິດທາງບ້ານ ຄັນແມ່ນບໍ່ໄດ້ຜູກກໍມັນກໍຊິກິນພີ່ນ້ອງ. ມາເບິ່ງດູນີ້ ປ້າ ເປັນພົ້ວຢູ່. ບາດນີ້ຈະພາພີ່ນ້ອງມາເບິ່ງທາງນີ້ພີ່ນ້ອງ ທຳມະຊາດບ້ານໄຮ່ບ້ານນາເຮົາອອກສວນມື້ນີ້. ບໍ່ໄດ້ອອກມາດົນເຕີບແລ້ວ. ມາເບິ່ງໝາກມ່ວງຕົ້ນນີ້ພີ່ນ້ອງ ໝາກມ່ວງເປັນໝາກມ່ວງສໍ ໝາກມ່ວງນ້ອຍ ເຮັດແນວໃດຈັ່ງຊິກິນເບິດພີ່ນ້ອງ. ໂອ້ ຊິວາງແຜນແນວໃດຈັ່ງຊິໄດ້ກິນເບິດບາດນີ້. ມາເບິ່ງດູນີ້ ຕົ້ນນີ້ ມັນຫຼົ່ນໄປນຳແລ້ວ ສຸກກ່ອນໝູ່ແລ້ວ ເປັນໝາກມ່ວງສໍ. ປາໂຕ ພີ່ນ້ອງ ພິລຶກພິລ່ຳດີນີ້ ເຫັນແລ້ວພີ່ນ້ອງເອີຍ. ມື້ນີ້ກໍຈະມາເກັບໝາກມ່ວງກ່ອນພີ່ນ້ອງ. ມາກະດັກກະດໍເລີຍ ໝາກມ່ວງນີ້ພິລຶກພິລ່ຳເລີຍ. ຊິວາງແຜນເກັບເຮັດໝາກມ່ວງແຜ່ນພີ່ນ້ອງ ພໍໄດ້ກິນດົນ ຫຼັງຈາກເຮັດວຽກເຮັດງານ. ຊ່ວງນີ້ກໍຊ່ວງໜ້າຝົນ ເດືອນ 6 ແລ້ວພີ່ນ້ອງ ເດືອນ 6 ເດືອນ 7 ຈັກໜ້ອຍອອກໄຮ່ອອກນາ ຕົກກ້າຕາມຸງ ເຮັດໄຮ່ເຮັດນາ ເພາະວ່າໄດ້ກິນ ພໍຊິໄດ້ກິນພີ່ນ້ອງ. ເພາະວ່າກິນຊ່ວງນີ້ກໍກິນບໍ່ຫວັ່ນບໍ່ໄຫວ ມັນຫຼາຍພິລຶກອີ່ຫຼີ. ໝາກມ່ວງສຸກກັບຕົ້ນແນ່ ຫຼົ່ນແນ່ພີ່ນ້ອງ ມາເບິ່ງດູນີ້. ປາໂທ້ ພິລຶກພິລ່ຳດີພີ່ນ້ອງເອີຍ. ຕົ້ນກໍຕົ້ນບໍ່ໄດ້ສູງ ຕົ້ນກໍດີ ເບິ່ງພຸ້ນ ມີແຕ່ໝາກມ່ວງພີ່ນ້ອງ ພິລຶກພິລ່ຳນີ້ພີ່ນ້ອງເອີຍ. ສຸກກັບຕົ້ນນີ້ກໍມີນີ້ ຍັງບໍ່ທັນຫຼົ່ນຢູ່ນີ້ ເລີ່ມສຸກແລ້ວພີ່ນ້ອງ. ກໍຊ່ວງນີ້ກໍກິນນຳກໍບໍ່ຫວັ່ນບໍ່ໄຫວ ເພາະວ່າເຮົາກໍຊິເກັບມ້ຽນດົນ ເຮົາຊິເຮັດ ຊິວາງແຜນແນວໃດຈັ່ງຊິໄດ້ກິນດົນນະພີ່ນ້ອງ. ເຮົາກໍຊິໄດ້ເຮັດໝາກມ່ວງແຜ່ນມ້ຽນພີ່ນ້ອງເອີຍ. ມາເບິ່ງດູທາງນີ້ນີ້ ດົກເອົາແທ້ເອົາວ່າ ສົມກັບດອກປີນີ້ ສຸກ ເຫັນແລ້ວພີ່ນ້ອງ. ສຸກກັບຕົ້ນເລີຍ ສຸກກັບຕົ້ນເລີຍ. ໂອ້ ດົນເຕີບບໍ່ໄດ້ອອກມາຮົ້ວ ບໍ່ໄດ້ອອກມາສວນ. ມື້ນີ້ກໍມາຈອບຮົ້ວຈອບສວນ ກໍມາເບິ່ງຕົ້ນໄມ້ກິນໝາກເຮົາກໍ ໂອ້ຍ ສ່ຳຊິກິນພີ່ນ້ອງ ຄັກຫຼາຍ ຄັກຫຼາຍ. ເພາະວ່າໜໍ່ໄມ້ກໍເປັນໜໍ່ໄມ້ໄຜ່ບ້ານເຮົາ ໜໍ່ໄມ້ທຳມະຊາດ ບໍ່ແມ່ນໜໍ່ໄມ້ລ້ຽງນ້ອງພີ່ນ້ອງ. ທາງແມ່ບ້ານເພິ່ນກໍກຳລັງສັບໜໍ່ໄມ້ ກຳລັງຂູດໜໍ່ໄມ້ພີ່ນ້ອງ ຈະເຮັດໝົກ ໝົກ ໝົກ ຊິຝາກພີ່ຕ້ອນນ້ອງຢູ່ທາງປະເທດໄທພີ່ນ້ອງ. ເມນູບ້ານໆ ມື້ນີ້ກໍຢູ່ເຮືອນຢູ່ຊານພີ່ນ້ອງ. ຫຼັງຈາກເຊົ້ານີ້ພີ່ນ້ອງ ພາຫຼານໄປເກັບໝາກມ່ວງ ເຊົ້ານີ້ຈະມາເຮັດໝາກມ່ວງແຜ່ນພີ່ນ້ອງ ກໍໄດ້ຫຼາຍເຕີບພີ່ນ້ອງເອີຍ. ມາເກັບໝາກມ່ວງເຊົ້ານີ້ ເພາະວ່າໝາກມ່ວງເປັນໝາກມ່ວງສໍພີ່ນ້ອງ ດົກ ປີນີ້ໝາກມ່ວງຫັ້ນດົກເອົາແທ້ເອົາວ່າ. ປີນີ້ກະກິນກະກິນບໍ່ເບິດແຫຼະພີ່ນ້ອງ ກະຈະມາເຮັດໝາກມ່ວງແຜ່ນ ເພາະວ່າມ້ຽນກິນດົນ ກິນຊ່ວງເຮັດໄຮ່ເຮັດນາຈັກໜ່ອຍພີ່ນ້ອງເອີຍ. ເພາະວ່າມັນຫຼາຍ ຊ່ວງນີ້ກະເລີ່ມສຸກ ສຸກໝົດແລ້ວ ເຮົາກິນກະກິນກະບໍ່ໄຫວແຫຼະພີ່ນ້ອງ. ຫຼາຍເອົາແທ້ເອົາວ່າ. ປີນີ້ກະຈະມາເຮັດໝາກມ່ວງແຜ່ນພີ່ນ້ອງ ເພາະວ່າໄດ້ກິນຫຼາຍເທື່ອ. ມື້ນີ້ກໍຄຶ້ມຟ້າຄຶ້ມຝົນ ບັນຍາກາດກໍດີພີ່ນ້ອງເອີຍ. ມື້ນີ້ຫາ ຂັ້ນຕອນເຮັດໝາກມ່ວງແຜ່ນພີ່ນ້ອງ ຕອນນີ້ກໍມາບີບອອກ ມາບີບ ມາບີບເອົານ້ຳມັນພີ່ນ້ອງ. ໂຕເຮົາບີບແລ້ວພີ່ນ້ອງ ນີ້ກໍໄດ້ຫຼາຍເຕີບແລ້ວ ເຄິ່ງໝໍ້ແລ້ວ. ມີແຕ່ມາເບິ່ງຂັ້ນຕອນຕໍ່ໄປອີກພີ່ນ້ອງ. ຫຼັງຈາກມາປັ່ນເອົານ້ຳແລ້ວພີ່ນ້ອງ ຕອນນີ້ກໍມາຕົ້ມ ຕົ້ມຈົນມັນບົກພຸ້ນແຫຼະພີ່ນ້ອງ ຈົນໜຽວພຸ້ນ ແລ້ວກໍມາຖອກ. ເຮົາກະຊິໄດ້ມາຖອກໃສ່ກະໂຕກ ແລ້ວມາຕາກພີ່ນ້ອງ. ຂັ້ນຕອນກະແບບນີ້ແຫຼະພີ່ນ້ອງ ເຮັດໝາກມ່ວງແຜ່ນ. ຕອນນີ້ກຳລັງພົດ ມີແຕ່ເຮົາຄ້ຽວຊິກ່ອນພີ່ນ້ອງ ໃຫ້ມັນບົກຄັກໆ. ເຮົາກໍໄດ້ໃສ່ນ້ຳຕານ ໃສ່ກະທິ ໃຫ້ມັນຫວານມັນຫອມ ແລ້ວກໍຊິໄປຖອກໃສ່ກະໂຕກ ລ້ວກໍຕາກພີ່ນ້ອງ. ຂັ້ນຕອນກໍດີ ກໍບໍ່ໄດ້ຫຼວງຫຼາຍດອກ. ຫຼັງຈາກເຮົາໄດ້ເຮັດແລ້ວ ໝາກມ່ວງແຜ່ນພີ່ນ້ອງ ໂອ້ ໄດ້ພໍດີຫ້າໂຕກພຸ້ນພີ່ນ້ອງເອີຍ. ຕອນນີ້ກໍແຫ້ງແລ້ວ ມາເບິ່ງນຳກັນເລີຍພີ່ນ້ອງ. ນີ້ຂັ້ນຕອນ ໂອ້ ສວຍງາມຫຼາຍພີ່ນ້ອງ. ເຮົາກໍມາປີ້ນ ແລ້ວກໍມາຕາກໃຫ້ມັນແຫ້ງຄັກໆ ພີ່ນ້ອງ. ເພາະວ່າມ້ຽນກິນດົນ ຍິ່ງກິນດົນແຊບຫວານພີ່ນ້ອງ. ເຫັນບໍ່ພີ່ນ້ອງ ຂັ້ນຕອນເຮົາເຮັດກໍ ເຮົາກໍໄດ້ໃສ່ກະທິ ໃສ່ນ້ຳຕານ ຫອມ ຫອມຫຼາຍພີ່ນ້ອງ ແບບຫວານໆ ກິນຫຼາຍ ກິນເທື່ອໜຶ່ງກໍກິນບໍ່ເບິດພີ່ນ້ອງເອີຍ. ເຮັດກິນດົນ ຊ່ວງເຮັດໄຮ່ເຮັດນາຈັກໜ້ອຍ ເຮົາກະກິນ. ໂອ້ ພີ່ນ້ອງ ຫຼັງຈາກໄດ້ເຮັດມາ ເຮົາກະເຮັດໄດ້ປະມານຫ້າໂຕກ. ຫຼັງຈາກໄດ້ເກັບມາເຊົ້ານີ້ກໍໄດ້ຫຼາຍເຕີບພີ່ນ້ອງ ກໍມາເຮັດມ້ຽນ ເພາະວ່າເຮົາຊິໄດ້ກິນດົນພີ່ນ້ອງ. ເພາະວ່າຊ່ວງເຮັດວຽກເຮັດງານມາເມື່ອຍໆ ເຮົາກໍມາກິນ ໂອ້ ແຊບພີ່ນ້ອງ ແບບຫອມ ພີ່ນ້ອງເອີຍ. ເຮັດກິນເດີ ໃຜຍັງບໍ່ເຄີຍເຮັດກໍດີພີ່ນ້ອງ ແຊບຫຼາຍ. ສ່ວນວ່າໝາກມ່ວງກໍເປັນໝາກມ່ວງທຳມະຊາດບ້ານເຮົາ ໝາກມ່ວງສໍພີ່ນ້ອງ ບໍ່ແມ່ນໝາກມ່ວງໂຕນ ບໍ່ແມ່ນຫຍັງດອກ. ໂອ້ ໂຕນີ້ຕິດອີ່ຫຼີ ໂຕນີ້ຊິແກະຈັ່ງໃດໄດ້? ໂອ້ ຍັງບໍ່ທັນແຫ້ງຄັກພີ່ນ້ອງ ເພາະວ່າຫາກະແດດໜຶ່ງ ຕາກແດດໜຶ່ງວານນີ້ກະແຫ້ງຫຼາຍເຕີບເລີຍພີ່ນ້ອງ. ປະມານສອງແດດສາມແດດນີ້ກໍໜ້າຈະແຫ້ງກວ່ານີ້ພີ່ນ້ອງ ເພາະວ່າໃຫ້ມັນແຫ້ງຄັກ ມັນກໍຈະບໍ່ບູດ ມັນແບບວ່າມັນແຫ້ງ ເຮົາເກັບມ້ຽນບາດນີ້ ເຮົາກໍຊິໄດ້ກິນດົນພີ່ນ້ອງ. ມາເບິ່ງສີໜ້ານຳກັນເລີຍພີ່ນ້ອງວ່າງາມສ່ຳໃດພີ່ນ້ອງ. ເຫັນແລ້ວພີ່ນ້ອງ ໂອ້ ງາມຫຼາຍ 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 ເຫັນບໍ່ນີ້? ແຫ້ງໝົດແລ້ວ ແຫ້ງໝົດແລ້ວ. ເບິ່ງສີໜ້າມັນກໍງາມພີ່ນ້ອງ ແບບເຮົາໃສ່ກະທິ. ສ່ວນວ່າຄລິບມາຮອດນີ້ກໍຊິໄດ້ຈົບສ່ຳນີ້ກ່ອນທຸກຄົນ. ກໍຂໍກາບຄຳວ່າສະບາຍດີ. ຝາກຊົມທີ່ຄລິບໜ້າພີ່ນ້ອງ ຝາກຕິດຕາມແດ່ເດີ.